ໃນໂອກາດທີ່ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ຕິດຕາມສະຫາຍ ເຫຼືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 23 ຫາວັນທີ 25 ເມສາ 2025 ນີ້. ດັ່ງນັ້ນ, ມາໃນຕອນເຊົ້າວັນທີ 25 ເມສາ 2025 ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ຊຶ່ງນຳໂດຍສະຫາຍພົນເອກ ເຫຼືອງ ຕາມກວາງ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມອະດີດນັກສຶກສາລາວທີ່ເຄີຍສຶກສາຢູ່ໂຮງຮຽນ ເຕ 12 ຫາ 75 ສາທາລະນະລັດສັງຄົມນິຍົມຫວຽດນາມ ແຕ່ຮຸ່ນ D1 ຫາ D5 ໃຫ້ກຽດຕ້ອນຮັບ ໂດຍທ່ານພົນຕີ ສົມຫວັນ ສາຍລ້ອງພາ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ. ບັນຍາກາດຂອງການພົບປະຄັ້ງນີ້ ແມ່ນບັນຍາກາດໄມຕີຈິດມິດຕະພາບ ແລະ ເປັນກັນເອງ, ເຊິ່ງເປັນເວທີທີ່ມີຄວາມໝາຍຄັ້ງປະຫວັດສາດ ເພື່ອເປັນກຳລັງໃຈໃຫ້ສອງກຳລັງປ້ອງກັນຄວາມສະຫງົບຮຸ່ນສືບທອດ, ສືບຕໍ່ເສີມຂະຫຍາຍມູນເຊື້ອຮຸ່ນທີ່ອາວຸໂສໄດ້ສ້າງມາ, ຮັບປະກັນເພີ່ມທະວີການຮ່ວມມືຮອບດ້ານໃນສະພາບການໃໝ່, ເສີມຂະຫຍາຍມູນເຊື້ອຄວາມສາມັກຄີພິເສດຮອບດ້ານ, ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ ໃຫ້ກວ້າງຂວາງເລິກເຊິ່ງທາງດ້ານວັດຖຸ ແລະ ຈິດໃຈ ເພື່ອຄວາມສີວິໄລ, ຄວາມສະຫງົບສຸກຂອງປະຊາຊົນສອງຊາດລາວ ແລະ ຫວຽດນາມ. ໂອກາດດັ່ງກ່າວ, ຄະນະຜູ້ແທນຍັງໄດ້ວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ປະທານໄກສອນ ພົມວິຫານ ທີ່ໄດ້ສຸມສະຕິປັນຍາເຂົ້າໃນການນຳພາຊີ້ນຳພາລະກິດປະຕິວັດຕໍ່ສູ້ຕ້ານການຮຸກຮານ, ສາມາດຍາດໄດ້ໄຊຊະນະ ແລະ ປົດປ່ອຍໄດ້ຢ່າງສົມບູນ. ຈາກນັ້ນຄະນະຜູ້ແທນໄດ້ເຂົ້າຮ່ວມພິທີພົບປະໂອ້ລົມອະດີດນັກສຶກສາລາວທີ່ເຄີຍສຶກສາຢູ່ໂຮງຮຽນ ເຕ 12 ຫາ 75 ສາທາລະນະລັດສັງຄົມນິຍົມຫວຽດນາມ ແຕ່ຮຸ່ນທີ D1 ຫາ D5 ແລະ ຄະນະພັກ, ຄະນະອຳນວຍການ, ຄູອາຈານ, ນັກສຶກສາວິທະຍາຄານການເມືອງ. ໂອກາດນີ້ ທ່ານພົນຕີ ສົມຫວັນ ສາຍລ້ອງພາ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ ໄດ້ກ່າວຕ້ອນຮັບ ແລະ ມີຄຳເຫັນຕໍ່ພິທີວ່າ, ຄະນະພັກ, ຄະນະບັນຊາ ພ້ອມດ້ວຍນາຍ ແລະ ພົນຕຳຫຼວດກຳລັງປ້ອງກັນຄວາມສະຫງົບປະຊາຊົນລາວ, ພວກຂ້າພະເຈົ້າຮູ້ສຶກພາກພູມໃຈ ແລະ ຖືເປັນກຽດຢ່າງສູງ ທີ່ໄດ້ຕ້ອນຮັບສະຫາຍພົນເອກ ເຫຼືອງ ຕາມກວາງ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ມາຢ້ຽມຢາມ. ຂ້າພະເຈົ້າຂໍຕາງໜ້າກຳລັງປ້ອງກັນຄວາມສະຫງົບປະຊາຊົນລາວ, ໂດຍສະເພາະຕາງໜ້າໃຫ້ອະດີດນັກສຶກສາລາວທີ່ຫວຽດນາມ, ຂໍສະແດງຄວາມຄຳນັບຊົມເຊີຍການມາຢ້ຽມຢາມພົບປະອະດີດນັກສຶກສາໂຮງຮຽນ ເຕ 12 ຫາ 75 ຫວຽດນາມ. ຕະຫຼອດເຄິ່ງສະຕະວັດກ່ອນໜ້ານີ້, ກຳລັງປ້ອງກັນຄວາມສະຫງົບລາວຍັງອ່ອນນ້ອຍ, ຍັງບໍ່ທັນມີບົດຮຽນໃນວຽກງານຈັດຕັ້ງກຳລັງ ແລະ ປະຕິບັດບັນດາວຽກງານໃນຂົງເຂດວຽກງານປ້ອງກັນຄວາມສະຫງົບ, ໂດຍໄດ້ຮັບການຊ່ວຍເຫຼືອຈາກຊ່ຽວຊານຫວຽດນາມໃນການເລືອກເຟ້ນ, ຄັດຈ້ອນ, ໄດ້ຮັບການບຳລຸງກໍ່ສ້າງຢູ່ພາຍໃນປະເທດ ແລະ ໄປບຳລຸງກໍ່ສ້າງວິຊາສະເພາະຢູ່ຫວຽດນາມຫຼາຍສຸດ. ສ້າງກຳລັງມີຄວາມເຕີບໃຫຍ່ເຂັ້ມແຂງທາງດ້ານຈຳນວນ ແລະ ຄຸນນະພາບ, ປະກອບສ່ວນເຄື່ອນໄຫວພາລະກິດຕໍ່ສູ້ປົດປ່ອຍຊາດ, ຄຽງບ່າຄຽງໄຫຼ່ກັບກອງທັບ ແລະ ປະຊາຊົນລາວບັນດາເຜົ່າ, ຈາກໄຊຊະນະນີ້ໄປສູ່ໄຊຊະນະໃໝ່. ປັດຈຸບັນນັກສຶກສາກະຊວງປ້ອງກັນຄວາມສະຫງົບລາວ ໄດ້ຮັບການກໍ່ສ້າງບຳລຸງຢ່າງຫຼວງຫຼາຍ ຢູ່ບັນດາສະຖາບັນມະຫາວິທະຍາໄລຂອງກະຊວງປ້ອງກັນຄວາມສະຫງົບຫວຽດນາມ ແລະ ມະຫາວິທະຍາໄລສາຍປົກຄອງຂອງສາທາລະນະລັດສັງຄົມນິຍົມຫວຽດນາມ. ພິເສດການກໍ່ສ້າງລະດັບວັດທະນະທຳນ້ອງນ້ອຍ, ລູກຫຼານນາຍຕຳຫຼວດຂັ້ນນຳພາບັນຊາກະຊວງປ້ອງກັນຄວາມສະຫງົບລາວ ປີລະ 100 ກວ່ານ້ອງ. ມາຮອດປັດຈຸບັນ, ມີຫຼາຍພັນສະຫາຍໄດ້ຈົບການສຶກສາມາຈາກສາທາລະນະລັດສັງຄົມນິຍົມຫວຽດນາມ. ນອກນັ້ນ, ກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ຍັງຊ່ວຍເຫຼືອດ້ານຊ່ຽວຊານຄູອາຈານໃຫ້ສາມວິທະຍາຄານຂອງກະຊວງປ້ອງກັນຄວາມສະຫງົບລາວອີກດ້ວຍ. ບັນດາສະຫາຍທີ່ໄດ້ຮັບການສຶກສາຄົ້ນຄວ້າຢູ່ສາທາລະນະລັດສັງຄົມນິຍົມຫວຽດນາມ ພາຍຫຼັງສຳເລັດກັບມາ, ສ່ວນຫຼາຍແມ່ນເຕີບໃຫຍ່ໄດ້ຮັບຕຳແໜ່ງເປັນພະນັກງານນຳພາບັນຊາ ຢູ່ບັນດາກົມກອງວິຊາສະເພາະ ຢູ່ສູນກາງ, ທ້ອງຖິ່ນ, ມີປະສົບການດ້ານວຽກງານວິຊາສະເພາະປ້ອງກັນຄວາມສະຫງົບ, ຮູ້ໝູນໃຊ້ບົດຮຽນວິຊາສະເພາະຢ່າງປະດິດສ້າງເຂົ້າໃນປະຕິວັດວຽກງານຕົວຈິງຢູ່ລາວ, ໄດ້ກາຍເປັນແນວພັນແກ່ພາລະກິດກໍ່ສ້າງ, ພັດທະນາກຳລັງ ແລະ ມີບົດບາດເປັນຫຼັກແຫຼ່ງແກ່ນສານໃນພາລະກິດປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກໃນໄລຍະໃໝ່. ພ້ອມກັນນີ້, ໃນພິທີ, ທ່ານພົນຕີ ສິນທະວົງ ໄຊຍະກອນ, ອະດີດຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ອະດີດນັກສຶກສາໂຮງຮຽນ ເຕ 12575 ໄດ້ຕາງໜ້າໃຫ້ອະດີດນັກສຶກສາທີ່ເຄີຍສຶກສາຮ່ຳຮຽນຢູ່ໂຮງຮຽນ ເຕ 12575 ກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຂຶ້ນມີຄຳເຫັນວ່າ, ສ່ວນໃຫຍ່ນັກຮຽນປ້ອງກັນຄວາມສະຫງົບລາວ ໄປຮ່ຳຮຽນທີ່ໂຮງຮຽນ ເຕ 12575 ໄດ້ຄັດເລືອກຈາກລະບົບບຳລຸງວັດທະນະທຳ ສາມັນສຶກສາຕອນຕົ້ນ ແລະ ຕອນປາຍ. ກ່ອນເຂົ້າຮຽນວິຊາສະເພາະສັນຕິບານຕຳຫຼວດ ລ້ວນແຕ່ໄດ້ຮຽນພາສາຫວຽດນາມ. ຂ້າພະເຈົ້າກໍແມ່ນໜຶ່ງໃນບັນດານັກຮຽນລາວທີ່ໄດ້ຄົ້ນຄວ້າສຶກສາຮ່ຳຮຽນຢູ່ໂຮງຮຽນ ເຕ 12575 ເປັນຮຸ່ນຮຽນທຳອິດ. ຂ້າພະເຈົ້າໄດ້ຮຽນຈົບ ມ.2 ຈາກນັ້ນ, ຂ້າພະເຈົ້າພ້ອມດ້ວຍໝູ່ເພື່ອນອີກຈຳນວນໜຶ່ງ ໄດ້ຖືກການຈັດຕັ້ງຂັ້ນເທິງຄັດເລືອກສົ່ງໄປຮຽນທີ່ໂຮງຮຽນ ເຕ 12575 ສາທາລະນະລັດສັງຄົມນິຍົມຫວຽດນາມ. ໃນໄລຍະທີ່ພວກຂ້າພະເຈົ້າຄົ້ນຄວ້າຮ່ຳຮຽນຢູ່ໂຮງຮຽນ ເຕ 12575 ເຊິ່ງແມ່ນໄລຍະທີ່ທັງສອງປະເທດຍັງພົບກັບຄວາມຫຍຸ້ງຍາກຫຼາຍດ້ານ, ຍ້ອນປະເທດຂອງພວກເຮົາຫາກໍໄດ້ຮັບການປົດປ່ອຍ, ເສດຖະກິດຝືດເຄືອງ. ເຖິງຢ່າງໃດກໍຕາມ, ພວກຂ້າພະເຈົ້າເວລາໃດກໍຍັງໄດ້ຮັບການເອົາໃຈໃສ່, ສ້າງເງື່ອນໄຂໃນການຮ່ຳຮຽນ, ດຳລົງຊີວິດ, ການເຄື່ອນໄຫວນອກຫຼັກສູດທີ່ໂຮງຮຽນ ຫຼື ອຳນາດການປົກຄອງທ້ອງຖິ່ນອ້ອມຂ້າງໂຮງຮຽນ, ບົນພື້ນຖານນ້ຳໃຈຕື່ນຕົວເປັນເຈົ້າການຕົນເອງ, ນ້ຳໃຈຮັກຊາດ ແລະ ມີແນວຄິດບຸກບືນຝຶກຝົນຫຼໍ່ຫຼອມ, ເອົາໃຈໃສ່ຄົ້ນຄວ້າສຶກສາຮ່ຳຮຽນ, ຕາງໜ້າແກ້ໄຂຂໍ້ຫຍຸ້ງຍາກ ແລະ ສາມາດຍາດໄດ້ໝາກຜົນດີໃນແຕ່ລະປີ. ເນື່ອງໃນໂອກາດນີ້, ຂ້າພະເຈົ້າຕາງໜ້າໃຫ້ອະດີດນັກສຶກສາໂຮງຮຽນ ເຕ 12575 ກຳລັງປ້ອງກັນຄວາມສະຫງົບລາວ ໃນນາມສ່ວນຕົວ, ກໍຄືໃນນາມຕາງໜ້າຜູ້ສືບທອດພາລະກິດປະຕິວັດ, ສືບທອດເຈດຈຳນົງຂອງການນຳຂອງສອງພັກ, ສອງລັດ, ປະຊາຊົນສອງຊາດ, ຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອມາຍັງການນຳພັກລັດ, ກຳລັງປ້ອງກັນຄວາມສະຫງົບ ແລະ ປະຊາຊົນຫວຽດນາມ ທີ່ຍາມໃດກໍໃຫ້ການຊ່ວຍເຫຼືອທາງດ້ານວັດຖຸ ແລະ ຈິດໃຈ ໃຫ້ພັກລັດຖະບານລາວ ເວົ້າລວມເວົ້າສະເພາະ ແມ່ນການອຸ້ມຊູຊ່ວຍເຫຼືອກະຊວງປ້ອງກັນຄວາມສະຫງົບລາວ. ຂໍສະແດງຄວາມຂອບໃຈທີ່ບັນດາທ່ານ, ບັນດາສະຫາຍ, ອາວອາປ້າລຸງ, ຊ່ຽວຊານ, ອະດີດຊ່ຽວຊານ ທີ່ຍັງຄິດຮອດຄິດເຖິງ, ເປັນຫ່ວງເປັນໃຍ ການພັດທະນາເສດຖະກິດສັງຄົມ, ການພັດທະນາວຽກງານປ້ອງກັນຄວາມສະຫງົບ, ຄິດເຫັນສະພາບຄວາມເປັນຈິງ, ຄວາມຈຳເປັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວພວກເຮົາ. ພວກເຮົາຈະເຮັດທຸກສິ່ງທຸກຢ່າງເພື່ອປົກປັກຮັກສາໝາກຜົນຂອງການປະຕິວັດ, ປົກປັກຮັກສາມໍລະດົກອັນລ້ຳຄ່າ, ຈັດຕັ້ງຜັນຂະຫຍາຍຍຸດທະສາດການຮ່ວມມື, ກໍຄືແຜນການຮ່ວມມີປະຈຳປີ ລະຫວ່າງສອງກະຊວງປ້ອງກັນຄວາມສະຫງົບ ແລະ ເພີ່ມທະວີການຮ່ວມມືຮອບດ້ານໃນສະພາບການໃໝ່. ພາຍຫຼັງສຳເລັດພິທີພົບປະ, ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຮ່ວມກັນປູກຕົ້ນດອກຈຳປາ ເຊິ່ງເປັນດອກໄມ້ປະຈຳຊາດລາວ ທີ່ຄວນອະນຸລັກ ແລະ ສົ່ງເສີມໃຫ້ມີການປູກ ແລະ ນຳໃຊ້ຢ່າງກວ້າງຂວາງ.